ກັບສະຫວັດດີແຟນເພຈຂອງບ່າວແດງພາເພີນເດີ ຄືເກົ່າ. ມື້ນີ້ຊິເອົາສາມໃຈມີແຕ່ຢູ່ຫົວຂວັນ ສ້າງຢູ່ເລີຍ. ນີ້ຊິມາໃຫ້ຊ່າງເຊີນນີ້ ບອກວິທີອັນສ້າງໃຈນີ້ ນັກຮຽນຕ້ອງຮຽນສອນກັນເດີເພື່ອນເດີ. ປ່ຽນຊິມຕົວເນາະ ເພາະວ່າເພິ່ນເປັນແລ້ວເນາະ ເພິ່ນໄດ້ເຮັດກ່ອນແລ້ວ ແຕ່ສ້າງໃຈນີ້ບໍ່ທັນເຮັດຈັກເທື່ອ. ປະເພດຈັກເດີເພື່ອນເດີ ຈັກກະສ່ວນນີ້ທຸກລຸ້ນໂລດ ບໍ່ວ່າຊິເປັນຈັກນ້ອຍ ຈັກໃຫຍ່ ຈັກຈີນ ຈັກຫຍັງກໍຕາມ ມັນປ່ຽນຊິມບໍ່ໄດ້ນີ້ ບ່ອນມັນຊຶມຢູ່ບໍ່ໄດ້ນີ້ພີ່ນ້ອງ ປ່ຽນດຽວກັນເບິດ. ເອົາເນາະ ແນະນຳເດີ. ກ່ອນອື່ນ ຕັ້ງໃຈຈັບໂລດ ຈັບ ເຮັດບາດດຽວເລີຍ ເຈີໂລດ ຂັນ. ກ່ອນອື່ນດຽວໃສ່ກະແຈຂັນນອດອອກເນາະ ເພິ່ນຕຽມການໄວ້ແລ້ວ ຖືວ່າບໍ່ໄດ້ໃສ່ກະແຈຫຍັງເນາະ ຂັນນອດອອກ. ຄືລ້ວນບໍ່ໃຫ້ຄລິບຍາວ. ຝາກກົດໄລກົດແຊເດີພີ່ນ້ອງເດີ. ຮຽນໃໝ່ ຮຽນໃໝ່ ໃຫ້ເປັນໄປແຕ່ລະອັນ ແຕ່ລະອັນ ແຕ່ລະຢ່າງ ແຕ່ລະຢ່າງ. ແລ້ວ ແລ້ວກໍດູດເອົາບໍ່ໄດ້ນີ້ອອກ. ເອົາໄວ້ ບໍ່ແຫ້ງໄວ້ ຫົວຕົກຕີດຕົວ ດັບປືເລີຍ. ບໍ່ໄດ້ອອກແລ້ວ. ບໍ່ໄດ້ອອກແລ້ວ ເຮັດໄດ້ຊະ ເສັດແລ້ວ. ຕົວນີ້ໄປຫາມາ ຈີບມາຊິອອກ. ວິທີຈີບຊິເຮົາຊິຈີບຈັ່ງຊີ້ ຫຼືວ່າຈັ່ງໃດກໍໄດ້ ເຮົາມາງັດອອກນີ້ ເອົາ ແລ້ວກໍງັດແບບຄົມໆ ແລ້ວກໍຊິວຽງມາໂລດນີ້ ບໍ່ໄດ້ຍາກເດ້ ຊິຈັ່ງວ່າມັນ ເອົາ ທຸກລຸ້ນ ທຸກລຸ້ນ ນັບແຕ່ຈັກປັ່ນເຂົ້າ ນວດເຂົ້າ ຈັກ 30 ຈັກ 28 ຈັກ 12 ຈັກຫຍັງແລ້ວແຕ່ພີ່ນ້ອງ ມັນດຽວກັນເບິດເດີ ວິທີປ່ຽນ. ເອົາອອກແລ້ວ ເອົາຕົວໃໝ່ເຂົ້າ ເອົາຕົວຢວດ ສົມມຸດວ່າຕົວເປັນຕົວໃໝ່ ເອົາເຂົ້າເບິ່ງຕົວໃໝ່ເດີພີ່ນ້ອງເດີ ງ່າຍໆເດີ ບໍ່ຕ້ອງຮອດຊ່າງກໍໄດ້ພີ່ນ້ອງ. ຂໍໃຫ້ພຽງ ຂໍໃຫ້ພຽງ ຖ້າມັນພຽງເບິດ ລົງຮຽບຮ້ອຍ ສະເໝີ ຂໍສະເໝີ ຂໍສະເໝີ ສະເໝີເດີ. ນີ້ ສ່ຳນີ້ ປ່ຽນຊິມຕົວນີ້ ບໍ່ໄດ້ຍາກດອກ ແລ້ວນ້ຳມັນແຕກຮີບນີ້ພີ່ນ້ອງ. ນ້ຳມັນແຕກສາດແມ່ນໂລດ. ໄປແລ້ວເດີ ຂອບໃຈ ຂອບໃຈ. ສາຍໜຶ່ງ ສາຍໜຶ່ງ ຢອດສາມສີ່ ໂອ້ຍ ເຄື່ອງເບິດ ເຄື່ອງເບິດ ເປັນໄງ ເປັນໄງ ເອົາແລ້ວນີ້ ປະກອບ ຂັ້ນຕອນປະກອບກໍໃສ່ດິນເຂົ້າໄປ ນີ້ນະ ນີ້ຈະຊິມເດີ ງ່າຍໆ ທຸກລຸ້ນໂລດ ມັນເປັນຈັກ ມັນເປັນຈັກປັ່ນເຂົ້າ ຈັກ 30 ຈັກ 40 ນີ້ລະ ທາງພັດລົມດອກເຂົ້າໃນ ເຫັນບໍ່ ດີນຕົງໆ ງ່າຍໆ ປ່ຽນຊິມຈົນຖືວ່າເຮັດເທື່ອດຽວ ມັນເປັນໂລດ. ບາດໜ້ານີ້ມັນເຮັດໄດ້ບໍ່ ສັງເກດບາດ ເອົາລົງມາຈັກໜ່ອຍ ນີ້ ເອົາ ອັນນີ້ ບໍ່ ເຂົ້າລົງຕົວນີ້ ອ້າວ ນີ້ເຂົ້າ ເຂົ້າ ອັນນີ້ກໍຫັນເນາະ. ຄືວ່າພີ່ນ້ອງຜູ້ເຈົ້າຂອງລົດຢາກເຮັດເອງກໍໄດ້ເດີພີ່ນ້ອງເດີ. ບັດນີ້ມີກະແຈຫັນຕົວນີ້ ແລ້ວກໍມີຂອງດູດບໍ່ໄດ້ນີ້ເອົາ ແລ້ວກໍຊື້ມາປ່ຽນໂລດພີ່ນ້ອງ ບໍ່ຮອດຊ່າງກໍໄດ້ສ່ຳນີ້ ງ່າຍໆເດີພີ່ນ້ອງເດີ ມີສ່ຳນີ້. ສຳຄັນແຕ່ວ່າເຄັດລັບມັນນີ້ແມ່ນວ່າ ເວລາເອົາເຂົ້ານີ້ຫັນຕົວນີ້ໃຫ້ແໜ້ນໆເດ້ ສ້າງໃຈເດີ ຖ້າບໍ່ແໜ້ນນີ້ລັງຄືຊິໝຸ່ນເດ້ ໄປໆໆໆ ນີ້ ຫັນໃຫ້ແໜ້ນ. ເອົາ ເດີ ມີສ່ຳນີ້ພີ່ນ້ອງໄທ ບັດໜ້າເຮັດໄດ້ແມ່ນບໍ່? ແລ້ວກໍຈື່ເລີຍຢູ່ບໍ່ສ່ຳນີ້? ອັນຈະຝາກໄວ້ບໍ່ແຊບພີ່ນ້ອງ ຂອບໃຈ.